ຄົນເຫັນບໍ່? ທາງເທິງຫັ້ນກໍມີໝູ່ບ້ານຂອງຄົນຢູ່ອາໄສເດ້ ພຸ້ນ. ຈັກເຂົາໄປມາໄດ້ຈັ່ງໃດວະ? ມີແຕ່ເຂົາຍ່າງເອົາໄດ໋ທຸກຄົນ ບໍ່ມີລົດໄປ. ລົດນີ້ເຂົາປະຢູ່ນີ້ແຫຼະ ເຂົາເຮັດກະທ່ອມນ້ອຍໆຢູ່ນີ້ ຕູບນ້ອຍໆຢູ່ນີ້ ເຂົາປະລົດຢູ່ນີ້ ແລະ ຊາວບ້ານເຂົາເຈົ້າກໍຍ່າງນີ້ແຫຼະ ລຽບຕາມຫ້ວຍຕາມຮ່ອງນີ້ ຕາມພູຜານີ້ ແລ້ວຂຶ້ນໄປພຸ້ນ ຮອດບ້ານເຂົາກະ ຕາມເບິ່ງນີ້ກະປະມານຫຼັກໜຶ່ງພຸ້ນເດ້ທຸກຄົນ. ໂອ້ໂຫ ຍອມຊາວບ້ານເຂົາເຈົ້າເລີຍເນາະ ເຂົາເຈົ້າສູ້ຊີວິດອີ່ຫຼີທາງນີ້. ໂອ້ ມີໄຮ່ ເຂົາເຈົ້າເຮັດໄຮ່ຢູ່ທາງນີ້ ໄດ້ແລະປະມານ 20 ປາຍຫຼັງຄາເຮືອນນີ້ໄດ໋ເນາະ. ບໍ່ຮອດບໍ່? ປະມານ 10 ປາຍ 10 ປາຍນີ້ເນາະ. ແຕ່ເຮົາເບິ່ງຢູ່ນີ້ກໍຫຼາຍຢູ່ເດ້. ພຸ້ນ ເຂົາຢູ່ຈອມພູອີ່ຫຼີພຸ້ນ. ໂອ້ໂຫ ໂອ້ ທຸກຄົນເຫັນບໍ່? ນີ້ທາງນ້ອຍໆນີ້ ເຂົາລົງນີ້ ລົງລຸ່ມນີ້ ຂຶ້ນເທິງຫັ້ນ. ບັດເຂົາຊື້ເຄື່ອງຂອງ ຫຼືວ່າຊື້ເຂົ້ານີ້ ເຂົາແບກເອົາເນາະ. ມີແຕ່ແບກຫາບຫັ້ນແຫຼະ ແບກເອົາຂຶ້ນບ້ານ. ເຂົາແບກຫາບເອົາທຸກຄົນ. ວ້າ ດຽວນີ້ກໍຍັງມີເດ້ ເພາະວ່າເສັ້ນທາງຍັງບໍ່ທັນຮອດເຂົາເຈົ້າເທື່ອ. ໄຟຟ້າກໍບໍ່ມີຢູ່ນີ້ທຸກຄົນ. ສັນຍານອິນເຕີເນັດນີ້ແຫ້ງແລ້ວ ບໍ່ມີ. ນີ້ເສັ້ນທາງ. ພວກເຮົາເດີນທາງພຸ້ນ ມາແຕ່ເມືອງກະລຶມທຸກຄົນ. ໄກເລີຍເດ້ ກວ່າມາຮອດນີ້ກໍປະມານ 80 90 ຫຼັກ. ນີ້ເສັ້ນທາງ ອັນນີ້ລົດຈົກເຂົາແປງໃໝ່ໆນີ້ເດ້ ເບິ່ງແຕ່ນີ້. ເອົາ ຕິດຕາມໄປເບິ່ງນຳກັນເລີຍທຸກຄົນ. ເຮົາຈະໄປບ້ານຂ້າງໜ້າແຫຼະ ບໍ່ຮູ້ວ່າບ້ານຫຍັງ ໄປເລື້ອຍໆ. ເອົາ ທຸກຄົນ ຕອນນີ້ເຮົາກໍມາຮອດໝູ່ບ້ານທີ່ເລັກໆ ຢູ່ແຄມທາງ ແລະ ຢູ່ທີ່ພູເຂົາ. ໂອ້ໂຫ ທຸກຄົນ ໝູ່ບ້ານເຂົາເຈົ້ານີ້ ເຮືອນເຂົານີ້ແບບດັ້ງເດີມເລີຍ. ນີ້ ມີແຕ່ພູຜາປ່າໄມ້ທຸກຄົນເລີຍ. ເປັນທີ່ສວຍສົດງົດງາມເນາະ ບ້ານນີ້ເຂົາເຈົ້າຢູ່ນີ້. ສະບາຍດີ ສະບາຍດີ. ເຮັດຫຍັງເດ້? ນີ້ເຮືອນຊານບ້ານຊ່ອງເຂົາແບບດັ້ງເດີມເດ້ ເຂົາຍັງມຸງຫຍ້າທຸກຄົນເອີຍ. ໂອ້ໂຫ ຄວາມສຸກຂອງຊາວບ້ານ ຍັງບໍ່ມີໄຟຟ້າ ບໍ່ມີສັນຍານອິນເຕີເນັດເລີຍ ງຽບສະຫງົບດີເນາະ. ມາຫຼິ້ນ ນີ້ ສະຫວ່າງນັ່ງລົມ ສູບກອກ ຄັກຫຼາຍ. ມານີ້ມາກິນ ເອົາ ເອົາ ເອົາ. ໂອ້ໂຫ ຖ່າຍຜູ້ສາວແຊນີ້ ຜູ້ສາວເດ້ ຄົນເຖົ້າຄົນແກ່. ຢູ່ບ້ານເຮົານີ້ບ້ານຫຍັງເດ? ບ້ານນາແກ້ວ ບ້ານນາແກ້ວ. ໂອ້ ເຂດ 6 ເຂດ 6. ໂດຍ ໂດຍ. ບ້ານນາແກ້ວນີ້ເຂົາເວົ້າພາສາຫຍັງ? ພາສາຫວຽດກໍໄດ້ ພາສາລາວກໍໄດ້. ໂອ້ ເກັ່ງເນາະ. ເກັ່ງ. ສາມພາສາເນາະ. ມີສັນຍານບໍ່? ບໍ່ມີ ບໍ່ມີ. ສັນຍານໂທຜູ້ສາວໄດ້ ບໍ່? ຂຶ້ນກ່ອນ ແມ່ນ ຂຶ້ນ ຂຶ້ນ ຂ້ອຍຊິຖ່າຍກ່ອນ ດຽວຂຶ້ນກ່ອນ. ນີ້ ໂອ້ໂຫ ທຸກຄົນ ຢູ່ບ້ານນີ້ເຂົາເວົ້າພາສາຫວຽດກໍໄດ້ເດ້. ນີ້ເຂົາໃສ່ລົດຈັກ ນີ້ກໍລົດຈັກຫວຽດ ປ້າຍກໍໄປຫວຽດອີກເດ້. ນີ້ເນາະ ເຮືອນຊານບ້ານຊ່ອງເຂົາກະຢູ່ທີ່ພູຜາເລີຍນີ້ ເຂົາອາໄສຊີວິດນີ້ຢ່າງສະຫງົບສຸກ ຄືແບບແຕ່ກີ້ແຕ່ກ່ອນເລີຍທຸກຄົນ. ບໍ່ໄດ້ເບິ່ງອັນນັ້ນ ໂທລະສັບ ໂທລະທັດກໍຍັງບໍ່ມີເດ້ເນາະ. ເຂົາໃຊ້ຊີວິດຢ່າງມີຄວາມສຸກນີ້. ໂອ້ ແຕ່ນີ້ໄປຫວຽດໄກບໍ່? ໄກ. ໂອ້ ໄປທາງໃດ? ທາງນີ້ ທາງເທິງນີ້. ໂດຍ. ອ້າຍມາຂຶ້ນຕົວນີ້ກໍລົງວຽກຕົວນີ້. ເຂົາສູບກອກສາມັກຄີ. ຜູ້ໜຶ່ງແລ້ວກັບຜູ້ໜຶ່ງອີກ ຜູ້ໜຶ່ງແລ້ວກັບຜູ້ໜຶ່ງຕໍ່. ໂອ້ໂຫ ເອົາ ທຸກຄົນ ຕອນນີ້ຊາວບ້ານເຂົາເຈົ້າເຊີນໃຫ້ເຮົາຂຶ້ນເຮືອນ ຂຶ້ນກິນນ້ຳໝາກຕາວ ບໍ່ຮູ້ວ່າຊິແຊບ. ເຂົາເວົ້າພາສາຫຍັງຢູ່ນີ້? ບໍ່ ຮະ? ພາສາ ໂອ້ ກາງກະຕູ ກາງກະຕູ. ກິນນ້ຳເຕົ້າ. ໂອ້ ມີງານບໍ່ ຫຼືວ່າແນວໃດ? ບໍ່ມີງານດອກ. ບໍ່ມີງານ ໂຕນີ້ບໍ່ມີງານ. ອາຈານເອົາເບຍ. ບໍ່ມີງານເນາະ. ເອີ ກິນ. ເອີ ເອົາ ເອົາ ກິນນ້ຳຕານ. ຢ້ຽມ. ນີ້ ດຽວສອງຄົນໄດ້ກິນແລ້ວ. ສາມຄົນໄດ້ກິນ. ນີ້ນ້ຳຕານຄົນ. ເອີ ນ້ຳຕານ ນ້ຳຕານຈາກທຳມະຊາດເດ້. ເກີດທຳມະຊາດ. ແມ່ນຫຍັງນີ້ ຂອງແກ້ມ? ເອີ ແກ້ມ. ນີ້ແກ້ມ. ໜໍ່ໄມ້. ໜໍ່ໄມ້ ໜໍ່ໄມ້ ໜໍ່ໄມ້ແຫ້ງ. ແກ້ມນະ. ກະບັງ. ເອີ ດົມດູ. ອີດີກວ່າດູ. ຕີຢາເອົາກະຈັງລະ. ເຮືອນຊານບ້ານຊ່ອງເຂົາເຈົ້າເດ້. ອັນນີ້ກໍພູເລີຍ. ໂອ້ໂຫ ພຸ້ນ ມີແຕ່ກົກໄມ້ໃຫຍ່ໆ ສູງໆ ທຸກຄົນ. ແຕ່ວ່າເຂົາເຈົ້າ ຊາວບ້ານເຂົາເຈົ້າຢູ່ນີ້ຢ່າງມີຄວາມສຸກເນາະ ເປັນວິຖີຊີວິດດັ້ງເດີມເຂົາເຈົ້າ. ຢູ່ນີ້ກໍມີແຕ່ເຂົາເຮັດໄຮ່ເນາະ ຢູ່ນີ້ເນາະ. ໂດຍ. ນາກໍເຮັດຄືກັນບໍ່ ຫຼືວ່າບໍ່ໄດ້ເຮັດ? ນາບໍ່ເຮັດ ບໍ່ມີນາ. ບໍ່ມີນາ. ໂດຍ. ໂອ້ ມີແຕ່ເຮັດໄຮ່. ໂດຍ ໂດຍ. ກ່ຽວເຂົ້າເລີຍບໍ່ ຫຼືວ່າຍັງ? ກ່ຽວເຂົ້າໃນເດືອນ 8. ກ່ຽວເຂົ້າເດືອນ 8 ແລ້ວ. ໂດຍ. ໂອ້ ກ່ຽວໄວເນາະທາງນີ້ເນາະ. ທາງເຮົານີ້ເດືອນ 11 ເດືອນ 10. ໂອ້ ໄດ້ຫຼາຍບໍ່ປີນີ້? ບໍ່ຫຼາຍ. ນົກກະປິດກິນ ເອົາກິນ. ນີ້ເຮືອນຊານບ້ານຊ່ອງ ຂໍອະນຸຍາດຖ່າຍເລີຍເດີ. ທາງເທິງຫັ້ນຟືນບໍ່ ຫຼືວ່າແມ່ນຫຍັງ? ຟືນ. ໂອ້ ຄັກເດ້ ສະບາຍເລີຍ. ສະບາຍອີກ. ດັງໄຟນີ້ເອົາອອກຢູ່ເທິງເລີຍເນາະ. ນີ້ເຮືອນເຂົາເຈົ້ານ້ອຍໆ ທຸກຄົນ ສອງຄົນຢູ່ນີ້ພໍດີນີ້. ເຮືອນຄົວ. ເຮືອນຄົວບໍ່ນີ້ ແມ່ນບໍ່? ແມ່ນ. ອໍ ອັນນີ້ເປັນເຮືອນຄົວເນາະ ອັນນີ້ເຮືອນໃຫຍ່ເນາະ. ໂດຍ. ໂດຍ ໂດຍ ໂດຍ. ໂອ້ ອັນນີ້ເຮືອນເຂົານອນນີ້ ຢູ່ນີ້ເຮືອນໃຫຍ່. ນີ້ຄືໝູ່ບ້ານຕາຫວ່າງ ເມືອງກະລຶມ ແຂວງເຊກອງ. ເປັນໝູ່ບ້ານທີ່ງຽບສະຫງົບດີທຸກຄົນ ເພາະວ່າຊ່ວງນີ້ກາງເວັນເນາະ ຊາວບ້ານເຂົາເຈົ້າໄປເຮັດວຽກເນາະ ບາງຄົນໄປຢູ່ໄຮ່ຢູ່ນາ ບາງຄົນກໍກຳລັງປູກກາເຟທຸກຄົນ. ໂອ້ ຢູ່ບ້ານເຂົາກໍມີຮ້ານຄ້າ ຮ້ານຂາຍເຄື່ອງເລັກໆ ນ້ອຍໆ. ສະບາຍດີ ເຈົ້າຂອງຢູ່ບໍ່? ເຈົ້າຂອງບໍ່ໄດ້ຢູ່ທຸກຄົນ ບໍ່ຮູ້ວ່າເຂົາເຈົ້າໄປໃສ. ໄຟນີ້ເຂົາໄຕ້ຕະຫຼອດເລີຍເດ້ ເພາະວ່າເຂົາໃຊ້ໄດເນາະ. ຢູ່ໃນໝູ່ບ້ານແຫ່ງນີ້ກໍຍັງບໍ່ມີໄຟຟ້າ ເຂົາຍັງໃຊ້ໄຟໄດຈາກນ້ຳ ແລ້ວກໍແສງໂຊລາເຊວ. ເຮືອນຊານບ້ານຊ່ອງກໍປະມານນີ້ແຫຼະທຸກຄົນ. ໝູ່ບ້ານເຂົາເຈົ້ານີ້ ການໄປມາ ໄປຄ້າຂາຍ ຫຼືວ່າໄປຊື້ເຄື່ອງກະຄ່ອນຂ້າງຍາກລຳບາກທຸກຄົນ. ນີ້ເບິ່ງທາງ ເພາະວ່າເວລາຝົນຕົກ ດິນມັນຄ່ອຍໆເຈື່ອນລົງມາ ລົງມາຕະຫຼອດເລີຍ ແລ້ວມັນຈະຖົມທາງເນາະ. ຕ້ອງມີລົດຈົກຄອຍແປງຕະຫຼອດເລີຍທຸກຄົນ. ນີ້ດິນມັນເຈື່ອນລົງມາ ເຈື່ອນລົງມາ ມັນຖົມທາງຕະຫຼອດ. ນີ້ຊາວບ້ານເຂົາເຈົ້າໄປມາກໍຍາກລຳບາກ. ແຕ່ນີ້ໄປເມືອງກໍໄດ້ປະມານ 80 ກິໂລແມັດທຸກຄົນ. ຊາວບ້ານເຂົາເຈົ້າວ່າ ຖ້າໄປຊື້ເຄື່ອງຂອງ ຫຼືວ່າໄປຄ້າຂາຍຫຍັງ ຕ້ອງໄດ້ໄປຊື້ຢູ່ປະເທດຫວຽດເນາະ ເພາະວ່າຢູ່ ແຕ່ນີ້ໄປຫາປະເທດຫວຽດກໍບໍ່ຄ່ອຍໄກປານໃດ ກໍບໍ່ຮູ້ວ່າຈັກຫຼັກ ແຕ່ວ່າບ້ານເຂົາເຈົ້າຢູ່ນີ້ລຽບຕາມຊາຍແດນຫວຽດເລີຍ. ຕອນນີ້ອາກາດກໍດີໆ ປະມານ 10 ໂມງນີ້ແຫຼະທຸກຄົນ. ນີ້ ເຫັນບໍ່? ດິນມັນເຈື່ອນລົງມາຕະຫຼອດເລີຍ. ເປັນໝູ່ບ້ານທີ່ງຽບດີ ແລະ ອາກາດກໍດີທຸກຄົນ. ນີ້ອາກາດເຢັນໆ. ຊາວບ້ານເຂົາເຈົ້າຢູ່ທີ່ຫຸບເຂົາເລີຍ. ເບິ່ງເຮືອນຊານບ້ານຊ່ອງເຂົາເຈົ້າ ແຕ່ເຮືອນໃຫຍ່ໆດີໆ. ເພາະວ່າເຂດຊົນນະບົດນີ້ໄມ້ຍັງຫຼາຍເນາະ ເຂົາເຮັດເຮືອນຊານນີ້ສະດວກສະບາຍ ບໍ່ໄດ້ຈ້າງຊ່າງ ເຮັດເອງ. ນ້ຳນີ້ສະດວກສະບາຍທຸກຄົນ ນ້ຳນີ້ໄຫຼຕະຫຼອດເລີຍ. ນີ້ ນີ້ຊາວບ້ານເຂົາເຈົ້າກຳລັງເຮັດເຮືອນນະ. ເຮືອນນີ້ເຮັດເອງບໍ່ ຫຼືວ່າຈ້າງເອົາ? ເຮົາເຮັດເອງ. ໂອ້ ຄັກເນາະ. ນີ້ ມີແຕ່ໄມ້ດີໆທັງນັ້ນ. ໄມ້ແປກບໍ່ເຮັດເຮືອນນີ້ ຫຼືວ່າໄມ້ຫຍັງ? ຈັກວ່າ ບໍ່ຈັກ ໄມ້ ເພິ່ນວ່າໄມ້ທາງເຮັດເຮືອນ ໄມ້ອັນ ໄມ້ປາປົນ. ໂອ້ ນີ້ທຸກຄົນ ເຂົາເຈົ້າເຮັດເອງໃນເຮືອນຊານບ້ານຊ່ອງແທ້ນີ້. ໄມ້ນີ້ກໍໄມ້ແປກ. ໂຕະກົບນີ້ບໍ່ມີໄຟຟ້າເດ້ ຕ້ອງໃຊ້ໄດ້ເອົາ. ສະບາຍດີ. ໂອ້ ໃຊ້ໄດ້ເອົາເນາະ. ຍັງບໍ່ມີໄຟຟ້າ. ແມ່ນແຫຼະ. ໄມ້ແປກບໍ່ນີ້? ແມ່ນແລ້ວ. ໂອ້ ແປກ ຍາວໆເລີຍທຸກຄົນ ແຕ່ປະມານ 8 ແມັດນະ. ເຂົາເຈົ້າໃຊ້ໄດ້ເອົາເດ້ ເພາະຍັງບໍ່ມີໄຟຟ້າ. ໂອ້ໂຫ ຄັກຫຼາຍ. ແຕ່ເຮືອນຫຼັງດີໆທຸກຄົນ. ໄຟຟ້າຍັງບໍ່ມີເນາະ ສັນຍານໂທ ສັນຍານອິນເຕີເນັດນີ້ກໍຍັງບໍ່ມີທຸກຄົນ ວ່າຢູ່ທີ່ເຂດພູດອຍອີ່ຫຼີເດ້ ເຂດຊົນນະບົດ. ໄຟຟ້າຍັງມາບໍ່ຮອດເທື່ອ. ຄົນເຫັນບໍ່? ທາງເທິງຫັ້ນກໍມີໝູ່ບ້ານຂອງຄົນຢູ່ອາໄສເດ້. ໂອ້ ຈັກເຂົາໄປມາໄດ້ຈັ່ງໃດວະ? ມີແຕ່ເຂົາຍ່າງເອົາໄດ້ທຸກຄົນ ບໍ່ມີລົດໄປ. ລົດນີ້ເຂົາປະຢູ່ນີ້ແຫຼະ ເຂົາເຮັດກະທ່ອມນ້ອຍໆຢູ່ນີ້ ຕູບນ້ອຍໆຢູ່ນີ້ ເຂົາປະລົດຢູ່ນີ້ ແລະ ຊາວບ້ານເຂົາເຈົ້າກໍຍ່າງນີ້ແຫຼະ ລຽບຕາມຫ້ວຍຕາມຮ່ອງຕາມພູຜາ ແລ້ວຂຶ້ນໄປພຸ້ນຮອດບ້ານເຂົາກະ ຕາມເບິ່ງນີ້ກໍປະມານຫຼັກໜຶ່ງພຸ້ນເດ້ທຸກຄົນ. ໂອ້ໂຫ ຍອມຊາວບ້ານເຂົາເຈົ້າເລີຍ ເຂົາເຈົ້າສູ້ຊີວິດອີ່ຫຼີ. ໂອ້ ມີໄຮ່ ເຂົາເຈົ້າເຮັດໄຮ່ຢູ່ທາງນີ້ ໄດ້ແລ້ວປະມານ 20 ປາຍຫຼັງຄາເຮືອນນີ້ແຫຼະເນາະ ບໍ່ຮອດ 10 ປາຍນີ້ເນາະ ແຕ່ເຮົາເບິ່ງຢູ່ນີ້ກໍຫຼາຍຢູ່ເດ້. ເຂົາຢູ່ຈອມພູອີ່ຫຼີ. ໂອ້ ນີ້ເສັ້ນທາງ ເສັ້ນທາງຫຼວງ ເສັ້ນທາງນີ້ ທາງນີ້ກໍເມືອຫວຽດເລີຍເນາະ ແຕ່ນີ້ໄປຫວຽດກໍເຂົາວ່າໄກອີ່ຫຼີເດ້ ແຕ່ວ່າຟາກນີ້ລຽບຕາມຊາຍແດນຫວຽດເດ້ນີ້ ຟາກນີ້.